ຊິພາທຸກຄົນໄປເບິ່ງບັນຍາກາດວັນເກີດອ້າຍລີ້ ສຸມິໂອພີນັ້ນເອງເນາະ, ຈັດຢູ່ທີ່ບ້ານເວີນ ກະຈັດທີ່ບ້ານລາວເອງຫັ້ນແຫຼະ. ນີ້ກໍໄປກໍເຈີອ້າຍໂຕເອງເນາະ ແລ້ວກະນີ້ແຫຼະ ກີ້ນະບໍ່ໄດ້ໄປງານແຕ່ງລາວ ດອງລາວກໍບໍ່ໄດ້ໄປເນາະ, ແຕ່ວັນເກີດກໍເລີຍບໍ່ພາດ ໂຕນວຽກໂຕນງານມາເນາະ, ຜູກແຂນໃຫ້ລາວກັບໄກ່ໂຕໜຶ່ງ. ທີ່ຈິງກໍໄກ່ກໍລັກແອບອ້າງຫັ້ນແຫຼະ. ນີ້ງານກໍຈັດນ້ອຍໆເນາະ ແຕ່ວ່າອົບອຸ່ນ ມີແຕ່ຄົນຮູ້ຈັກຄົນກັນເອງ ແລະອາຫານກໍແຊບເນາະ, ມີລາບ ແລ້ວກໍມີຍຳປາໝຶກ ແຕ່ວ່າກິນປາໝຶກບໍ່ໄດ້ ແພ້ອາຫານທະເລ. ຫຼັງຈາກອີ່ມແລ້ວກັບມາເບິ່ງໂຊກັນຕໍ່ເລີຍ. ຄືນ້ອງໆ FC ກໍມາເບິ່ງກັນເຕັມເລີຍ ແລ້ວກໍມາມ່ວນກັນຕໍ່ກັບເພງຢາກປ້ອນໄຂ່ໃຫ້ອ້າຍເນາະ ແລ້ວມາແດນກັນຕໍ່ກັບຜູ້ບ່າວລາວຂາວ. ຄືງານກໍຄືແບບມ່ວນແຮງເນາະ ຄືແບບຈັດນ້ອຍໆ ແຕ່ແບບສະໄຕລ໌ຄືແບບຄອນເສີດເນາະ ເພາະວ່າອ້າຍໆ ນ້ອງໆ ປ້າໆ ລຸງໆ ກໍມາຮຸມເບິ່ງແທ້ເບິ່ງວ່າເນາະ ແລະນ້ອງໆ ກໍເຂົ້າມານອນພັກຜ່ອນ. ພໍຮອດເວລາ 7 ໂມງເນາະ ກະເປົ່າເຄ້ກນັ້ນເອງ. ຫຼັງຈາກເປົ່າເຄ້ກແລ້ວເນາະ ເຮົາກໍມາເບິ່ງໂຊພິເສດຂອງອ້າຍຍຸດ ສາລະວັນ ແລະ STF. ເພງນີ້ກໍຄືມ່ວນແຮງເນາະ ຟັງເທົ່າໃດກໍບໍ່ເບື່ອ. ແລະອີກຄົນໜຶ່ງເນາະ ບໍ່ເວົ້າເຖິງບໍ່ໄດ້ເລີຍເນາະ ຄືອ້າຍປີໂປ້ເນາະ ເພິ່ນກໍລົງທຶນເນາະ ເປົ່າແລ້ວກໍຊິໄດ້ຄວັນໄຮໄລອອກມາງາມໆເນາະ ກໍຄືແບບເບື້ອງຫຼັງ. ກໍເປັນເຈ້ມື້ໜຶ່ງເນາະ ກໍແຈກຕິບໃຫ້ຜູ້ບ່າວຮ້ອງເພງມ່ວນເນາະ 1000 ກີບນັ້ນເອງ. ຄືມ່ວນແຮງອີ່ຫຼີເນາະມື້ນີ້. ຫຼັງຈາກນັ້ນພາບຕັດຈ້າ.